ອັບເດດພາລະກິດຄົ້ນຫາສອງຊີວິດທີ່ຍັງຄົງຕິດຢູ່ໃນຖ້ຳ ໃນວັນທີ 5 ມິຖຸນາ 2026. ໃນມື້ວານນີ້ ທີມງານກູ້ໄພໄດ້ບຸກເຂົ້າໄປຖ້ຳ ປະຕິບັດພາລະກິດຈົນເຖິງເກືອບທ່ຽງຄືນ. ຫຼາຍຄົນກໍຍັງລຸ້ນຖ້າຂ່າວດີ, ເຊິ່ງວ່າບອກເລີຍ ພາລະກິດຄົ້ນຫາຜູ້ປະສົບໄພທັງສອງຄົນນີ້ ອຸປະສັກຫຼາຍແຮງ. ຕອນນີ້ຮ່າງກາຍຂອງທີມກູ້ໄພກໍເລີ່ມບໍ່ໄຫວແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ມື້ນີ້ທາງລາຍການຈະມາອັບເດດພາລະກິດຄົ້ນຫາສອງຊີວິດທີ່ຍັງຄົງຕິດຢູ່ໃນຖ້ຳ, ເຊິ່ງມື້ນີ້ກໍໄດ້ກ້າວເຂົ້າສູ່ວັນທີ 13 ຂອງການຄົ້ນຫາ ແລະ ໄດ້ກ້າວເຂົ້າສູ່ວັນທີ 16 ຂອງຜູ້ປະສົບໄພທັງສອງຄົນທີ່ຍັງຄົງຕິດຢູ່ໃນຖ້ຳ. ແລະ ການອັບເດດມື້ນີ້ແມ່ນວັນທີ 5 ມິຖຸນາ 2026. ຫຼັງຈາກໃນວັນທີ 4 ທີ່ຜ່ານມາເນາະ ທາງລາຍການໄດ້ອັບເດດພາລະກິດນີ້ໃນເວລາ 4 ທຸ່ມໃນຕອນກາງຄືນ. ເຮົາລຸ້ນຂ່າວດີ ເພາະວ່າທາງທີມງານກູ້ໄພໂດຍຄູເບັນ ໄດ້ເຂົ້າໄປປະຕິບັດພາລະກິດຢູ່ພາຍໃນຖ້ຳຕັ້ງແຕ່ເວລາ 2 ທຸ່ມ ຈົນເຖິງເວລາເກືອບທ່ຽງຄືນທ່ານຜູ້ຊົມ ເພື່ອທີ່ຈະຄົ້ນຫາຜູ້ປະສົບໄພທັງສອງຄົນນີ້. ຫຼາຍຄົນກໍຍັງລຸ້ນຂ່າວດີ. ແຕ່ວ່າພໍໄປເຖິງໂຖງທີ 4 ຈຸດທີ່ມີໄວຟາຍເນາະ ກັບເຈີອຸປະສັກໃຫຍ່ ເພາະວ່າພາຍໃນໂຖງທີ 4 ນັ້ນ ມີນ້ຳຖ້ວມເຕັມໂຖງ. ອັນນີ້ຄືອຸປະສັກໃຫຍ່ ເຮັດໃຫ້ທາງທີມງານກູ້ໄພເນາະ ຕ້ອງໄດ້ຖອນໂຕອອກມາ. ນອກຈາກທີມທີ່ເຂົ້າຄົ້ນຫາພາຍໃນຖ້ຳແລ້ວ, ທີມນອກຖ້ຳ ໂດຍສະເພາະກໍແມ່ນທີມລະບາຍນ້ຳ ກໍຄືໄດ້ນຳໃຊ້ລົດຈົກ ຫຼືວ່າລົດແມັກໂຄ ໄປຂະຫຍາຍເສັ້ນທາງນ້ຳທີ່ເປັນຕານ້ຳໄຫຼອອກຈາກຖ້ຳຫັ້ນນະ ໃຫ້ໃຫຍ່ຂຶ້ນກວ່າເກົ່າ, ໃຫ້ນ້ຳໄຫຼສະດວກຂຶ້ນກວ່າເກົ່າ ເພື່ອໃຫ້ນ້ຳຢູ່ພາຍໃນຖ້ຳນີ້ຫຼຸດລົງຢ່າງວ່ອງໄວ, ເພາະວ່າທຸກມື້ນີ້ຕ້ອງເຮັດວຽກແຂ່ງກັບເວລາ, ທີມງານກູ້ໄພທຸກຄົນຕ້ອງປະຕິບັດພາລະກິດເຖິງ 24 ຊົ່ວໂມງທ່ານຜູ້ຊົມເນາະ, ເຮັດວຽກ 24 ຊົ່ວໂມງເລີຍ. ເຊິ່ງພາລະກິດຄົ້ນຫາຜູ້ປະສົບໄພທັງສອງຄົນນີ້ເນາະ, ທີມງານກູ້ໄພໄດ້ເວົ້າເປັນສຽງດຽວກັນໃນວັນທີ 3 ມິຖຸນາທີ່ຜ່ານມາວ່າ ພາລະກິດນີ້ຕ້ອງຈົບ. ແຕ່ສຸດທ້າຍມັນກໍບໍ່ຈົບທ່ານຜູ້ຊົມ. ບອກເລີຍວ່າພາລະກິດຄົ້ນຫາຜູ້ປະສົບໄພທັງສອງຄົນນີ້ມີອຸປະສັກຫຼາຍແຮງເນາະ, ເຊິ່ງໃນວັນທີ 3 ນັ້ນກໍໄດ້ເກີດແຜ່ນດິນໄຫວຫ່າງຈາກຖ້ຳທີ່ຜູ້ປະສົບໄພທັງສອງຄົນຕິດຢູ່ໄປທາງທິດເໜືອປະມານ 200 ກິໂລແມັດ. ເຊິ່ງພາຍໃນຖ້ຳກໍໄດ້ຮັບຜົນກະທົບຈາກແຮງສັ່ນສະເທືອນຂອງເຫດການແຜ່ນດິນໄຫວໃນຄັ້ງນີ້, ເຮັດໃຫ້ດິນຊຸດໂຕ ແລະ ພາລະກິດການຄົ້ນຫາໃນມື້ນັ້ນກໍຕ້ອງຢຸດສະງັກໄປ. ແລະ ໃນມື້ວານນີ້ ວັນທີ 4 ມິຖຸນາເນາະ, ກໍຄືທາງທີມງານກໍໄດ້ວາງແຜນອີກຄັ້ງ ເພື່ອທີ່ຈະເຂົ້າໄປສຳຫຼວດພາຍໃນຖ້ຳວ່າມີຮອຍແຕກແຍກໃດເພີ່ມເຕີມບໍ່ ແລະ ນອກຈາກນັ້ນ ທີມປ່ອງເຕັກນິກກໍໄດ້ເຂົ້າໄປສຳຫຼວດທາງເທິງຖ້ຳອີກຄັ້ງ. ທີມວິຊາການກໍໄດ້ສຳຫຼວດທາງນ້ຳເນາະ, ທາງນ້ຳວ່າມັນອອກໄປທາງໃດ ເປັນຕານ້ຳອອກຫັ້ນນະ. ເຂົາເຈົ້າກໍໄດ້ພົບ ແລະ ມື້ວານນີ້ຕອນປະມານຕອນດຶກນີ້ແຫຼະ ທາງທີມງານກູ້ໄພກໍໄດ້ນຳໃຊ້ລົດຈົກໄປຂະຫຍາຍເສັ້ນທາງນ້ຳ. ເຊິ່ງຕອນນີ້ພາລະກິດຄົ້ນຫາສອງຊີວິດນີ້ກໍຖືວ່າຜ່ານມາຫຼາຍວັນເຕີບແລ້ວທ່ານຜູ້ຊົມ, ຜ່ານມາ 13 ວັນແລ້ວ ທີ່ທີມງານກູ້ໄພປະຈຳຢູ່ໜ້າຖ້ຳ ເພື່ອຄົ້ນຫາຜູ້ປະສົບໄພທັງສອງຄົນນີ້ ເຮັດໃຫ້ຮ່າງກາຍທີມງານກູ້ໄພທຸກຄົນກໍເລີ່ມເມື່ອຍ ແລະກະອ່ອນລ້າ ເພາະວ່າຫຼາຍຄົນກໍຄິດເຖິງຄອບຄົວ, ຄິດເຖິງຄົນທີ່ຮັກເນາະ, ຢາກກັບໄປຫາຄອບຄົວ, ແຕ່ເນື່ອງດ້ວຍພາລະກິດນີ້ຍັງບໍ່ສຳເລັດ, ຫຼາຍຄົນກໍຍັງກັບບໍ່ໄດ້. ດັ່ງທີ່ອ້າຍເກັ່ງກາດ ວົງກະວົງ ໄດ້ກ່າວໄວ້ວ່າ ເຮົາຈະບໍ່ຖິ້ມໃຜໄວ້ທາງຫຼັງເນາະ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ. ທາງລາຍການກໍຍັງຈະຄົງເກາະຕິດພາລະກິດນີ້ຢ່າງໃກ້ຊິດ ແລະ ໃນຕອນນີ້ສິ່ງທີ່ທີມງານກູ້ໄພທຸກຄົນຕ້ອງການກໍຄືກຳລັງໃຈຈາກພວກເຮົາທຸກຄົນເນາະ. ຂໍໃຫ້ພາລະກິດນີ້ຈົບລົງໄວໆ, ຂໍໃຫ້ພົບຜູ້ປະສົບໄພທັງສອງຄົນນີ້ໄວໆ ແລ້ວກໍຂໍໃຫ້ທີມງານກູ້ໄພທຸກຄົນປອດໄພ. ເຊິ່ງທາງລາຍການກໍຍັງຄົງເກາະຕິດພາລະກິດນີ້ຢ່າງໃກ້ຊິດ, ຖ້າມີຄວາມຄືບໜ້າແນວໃດ ທາງລາຍການຈະມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ດຽວໄປເບິ່ງຄລິບບັນຍາກາດນີ້ນຳກັນທ່ານຜູ້ຊົມ. ໄດ້ກໍໄດ້ ບໍ່ລົງທາງຕ່ຳນີ້ບໍ່? ໃສ່ໄຟມັນເຂົ້າກ້ອງນີ້ ໄປເດີ. พี่อาม สู้ไหม สู้ ໂອ້ ຍາກເລີຍຄັບ ຍາວ ຮອດບໍ່? ຮອດແລ້ວເນາະ ຮອດແລ້ວກໍຂ້າມເລີຍ ຂ້າມເລີຍ ຂ້າມເລີຍ ຂ້າມເສັ້ນແລ້ວໄປ. ແຍກຂະໜາດ ແຍກຍູ້ໄປໜ້າ ດຽວ ເອົາໄປຫຍັງຄົນໜຶ່ງເຂົາອະ ເອົາໄປຫຍັງຄົນໜຶ່ງເຂົາອະ ລາວ ຕາມແນວນ້ຳແມ່ຈ້ອຍ ເຄຍຕາມແນວນ້ຳແມ່ ຢ່າໄປດຶງເຂົາມາໃສ່ໂຕເອງແມ່ເນາະ ແມ່ນບໍ່? ຕາມແນວນ້ຳ ຕາມແນວນ້ຳເລີຍ. ພັກແລ້ວ ພັກແລ້ວ ແຍກເລີຍ ບັດນີ້ນະ ແຍກເລີຍ. ນ້ຳໄຫຼແລ້ວ ຕໍ່ເລີຍ. ວ້າ ໄຫຼແຮງຫຼາຍ. ອັນນີ້ມັນເປີດນ້ຳເນາະ. ແຈກແຈນັ້ນ ເອີ ແຈກແຈນັ້ນແຫຼະ. ເອີ ຍຸໄປໜ້າ ແຫຼະ ຍຸໄປທາງໜ້າ ຍຸໄປທາງໜ້າ ຈ່ອຍ ຍຸໄປທາງໜ້າ ອອກອັນແລ້ວແມ່ນອອກເລີຍ. ເອີ ຍຸໄປໜ້າ. ອັນນີ້ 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 ຈໍລະເນາະ ຕຳລົດເກົ່າຫຼາຍໆ ເກົ່າຫຼາຍໆ ຕຳລົດເກົ່າຫຼາຍໆ ແຕ່ແລ້ວມັນ ທີມງານພວກເຮົາຍັງສືບຕໍ່ຕະຫຼອດ 24 ຊົ່ວໂມງ ແຂ່ງກັບເວລາ. ເລື່ອງໜຶ່ງ ຂຶ້ນບວກໄປ ຂຶ້ນບວກ ບນຂວາແມ່. ອັນນີ້ປະທານເນາະ ປະທານເພິ່ນຊີ້ນຳເອງເລີຍ. ບໍ່ໃຫ້ນະ. ເອົາ ປະຕິບັດ 24 ຊົ່ວໂມງເພື່ອ ອັນນັ້ນລູກຊາຍຫວາ. ຢ່ອນລົງແລ້ວ ເພາະວ່າບ່ວງແບັກໂຮປ່ອຍ ມັນກໍຈະຈຳລົງເອງໃຊ່ໄໝ? ຕອນນີ້ມັນລົງຈຳແລ້ວ. ໄດ້ແລ້ວ ໄດ້ແລ້ວ ສ່ຳນັ້ນກໍໄດ້ແລ້ວ. ເອົາຕີນດັນຂຶ້ນໄປກໍໄດ້ ເອົາຕີນຍົກ ບໍ່ ມັນ ອັນມັນຄືໄດ້ ປະ ບໍ່ຈັກຢູ່. ອໍ ແມ່ນ ເຮົາຕ້ອງມັດແຜ່ນີ້ໄວ້ ດຽວມັນດູດນ້ຳບໍ່ຂຶ້ນໃດ໋. ທີມງານເນາະ. ກ່ອນສະໄໝໃຫ້ມື້ອື່ນເປັນມື້ພົບທີມງານດີໆເນາະ ຕິດຖ້ຳເຈົ້າ. ຂອບໃຈ ສູ້ໆ ອ້າຍ ຂອບໃຈເດີ. ຢູ່ວຽງຈັນຝົນຕົກແຮງ ມີພາຍຸນຳອີກເຈົ້າ ແຕ່ວ່າທາງນີ້ອາກາດອຳນວຍເນາະ. ເຂດລາວ ຢູ່ວຽງຈັນຝົນຕົກແຮງຫຼາຍ ມີພາຍຸນຳອີກເນາະ. ໂອເຄ.